ຄົນເນາະ, ຕອນນີ້ເຮົາຢູ່ທີ່ຕະຫຼາດນ້ຳຊຳ ຕະຫຼາດເມືອງຊຳເໜືອ ຕະຫຼາດເມືອງຊຳເໜືອ ແຂວງຫົວພັນ. ມື້ນີ້ເຮົາຊິເດີນທາງໄປໃສ? ເມືອງແວ່ນ ບ້ານພຽງ ບ້ານພຽງ ເມືອງແວ່ນ. ແມ່ນ ໂອເຄ ຄິດວ່າຫຼາຍຄົນອາດຈະບໍ່ເຄີຍໄປເນາະ ບ້ານພຽງ ເມືອງແວ່ນນີ້. ມີແຕ່ວ່າເຮົາຖ້າເບິ່ງວ່າການເດີນທາງໄປບ້ານພຽງນີ້ ຈະເຈີອຸປະສັກຫຍັງແດ່ໃນການເດີນທາງເນາະ. ໂອ້ ສຽງຫຍັງເດ້? ຕະຫຼາດທາງນີ້ ຕະຫຼາດ ຕະຫຼາດທາງຫຼັງເດີ. ມີແຕ່ວ່າເຮົາຖ້າເບິ່ງນຳກັນວ່າໃນການເດີນທາງໄປນີ້ ມັນຊິມີອຸປະສັກຫຍັງແດ່. ຄືຫຼັກໆແລ້ວກະຕ້ອງແມ່ນເສັ້ນທາງແຫຼະ ເພາະວ່າເຈົ້າຖິ່ນເພິ່ນບອກວ່າເສັ້ນທາງນີ້ມັນຍາກໆວ່າຊັ້ນ ມີແຕ່ຂຸມ ມີແຕ່ຂຸມ. ມີແຕ່ວ່າເຮົາຊິເຮັດວິດີໂອໂຕນີ້ເປັນການບັນທຶກໄວ້ ເພື່ອອະນາຄົດໄດ້ກັບມາເບິ່ງຄືນເນາະ. ໂອເຄ ແລ້ວມາເບິ່ງນຳກັນວ່າໃນການເດີນທາງໄປນີ້ຊິເຮັດແນວໃດແດ່. ຕອນນີ້ເຮົາຢູ່ຕະຫຼາດນ້ຳຊຳເນາະ ເຮົາຈະຂີ່ລົດຄັນນີ້ໄປ. 44 ບໍ່ຄືໄປທາງສະຫວັນນະຈ້າ. ວ້າ ທຸກຄົນເອີຍ ໂຫດຫຼາຍຫົນທາງ ຂີ່ລົດມາ ທາງໂຫດຫຼາຍ ຊັນເນາະ. ດຳເນີນໄປຕໍ່ເຮົານີ້. ວຽງທາງນັ້ນບໍ?